ເຊິ່ງມື້ນີ້ບ່າວແອນກະມີເລື່ອງລາວຈະມາແຈ້ງພີ່ແຈ້ງນ້ອງເດີພີ່ນ້ອງ. ກະຫຼັງຈາກທີ່ເຈາະນ້ຳບາດານກະເສັດສິ້ນ ກະຖືວ່າເປັນທີ່ລຽບຮ້ອຍແລ້ວເນາະ. ກະມື້ນີ້ກະພໍດີວ່າທາງນ້ອງແຕເພິ່ນກະຈະເດີນທາງມາບ້ານ ຫຼືວ່າເດີນທາງມາຂຶ້ນບ້ານໃໝ່ພໍດີເນາະພີ່ນ້ອງເນາະ. ກະການຂຶ້ນບ້ານໃໝ່ຂອງນ້ອງແຕນີ້ຈະມີຢູ່ 2 ວັນເນາະພີ່ນ້ອງເນາະ. ຈະເລືອກວັນທີ 26 ຫຼືວ່າວັນທີ 29 ກະໄດ້ເນາະ. ໃນຄວາມຄິດຂອງບ່າວແອນ ຖ້າວ່ານ້ອງເພິ່ນມາໃນມື້ນີ້ ກະໜ້າຈະຂຶ້ນໃນວັນທີ 26 ນີ້ແຫຼະເນາະພີ່ນ້ອງເນາະ. ກະຄືການຂຶ້ນບ້ານຂອງນ້ອງແຕນີ້ ກະຈະຂຶ້ນແບບລຽບງ່າຍເດີພີ່ນ້ອງເອີຍ ເພາະວ່າເຮົາບໍ່ມີງົບຈະໄປຊື້ຂອງຢູ່ຂອງກິນ ຫາພີ່ຫານ້ອງມາຊ່ວຍກັນນັ້ນແຫຼະເນາະພີ່ນ້ອງເນາະ. ກະມີແຕ່ວ່າແຕ່ງຂັນຫ້າ ແລ້ວກະເອີ້ນໃສ່ເຈົ້າຖິ່ນເຈົ້າຖານ ເວົ້າແນວໃດສິ່ງທີ່ມັນດີໆ ສິ່ງທີ່ມັນຊິຄ້ຳຊິຄູນສຳລັບຂຶ້ນບ້ານໃໝ່ ຢູ່ເຢັນເປັນສຸກ ກະເຮົາກະວ່າເອົາຫັ້ນແຫຼະເນາະພີ່ນ້ອງເນາະ. ກະພໍດີວ່ານີ້ແຫຼະ ໄດ້ມີໂອກາດມາແຈ້ງພີ່ແຈ້ງນ້ອງ ແລະທີ່ສຳຄັນບ່າວແອນກະກາບຂໍຂອບບຸນຂອບຄຸນໄປຍັງທາງແມ່ນາເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກະຂໍອວຍພອນໃຫ້ແມ່ເພິ່ນຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ອາຍຸໝັ້ນຂວັນຍືນ ຄອບຄົວຂອງແມ່ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີແມ່ເດີ. ແລະທີ່ສຳຄັນກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຟັງໂຄສະນາ ກະຂໍອວຍພອນໃຫ້ຄອບຄົວພໍ່ແມ່ພີ່ນ້ອງ FC ຈົ່ງມີແຕ່ຄວາມສຸກກາຍສຸກໃຈຄືກັນເດີພີ່ນ້ອງເອີຍ. ເອົາ ຢູ່ດີມີແຮງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມເຊົ້າໆເດີພີ່ນ້ອງເອີຍ. ບັນຍາກາດ 7 ໂມງກວ່າໆ ຊິເຂົ້າ 8 ໂມງແລ້ວເນາະ. ເອົາ ກະຫຼັງຈາກທີ່ທາງຊ່າງກະໄດ້ມາເຈາະນ້ຳບາດານໃຫ້ທາງນ້ອງແຕ ກະຖືວ່າເສັດສິ້ນເປັນທີ່ລຽບຮ້ອຍເນາະ. ກະເຊິ່ງມື້ນີ້ບ່າວແອນກະພໍດີວ່າຈະມີເລື່ອງລາວມາແຈ້ງພີ່ແຈ້ງນ້ອງ ຫຼືວ່າແຈ້ງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ຕິດຕາມຢູ່ໃນຊ່ອງຂອງບ່າວແອນນີ້ແຫຼະເນາະ. ກະຫຼັງຈາກທີ່ນ້ຳບາດານຂອງນ້ອງແຕກະຖືວ່າເສັດສິ້ນແລ້ວເນາະ. ເຊິ່ງມື້ນີ້ກະນີ້ແຫຼະ ທາງນ້ອງແຕເພິ່ນກະຈະໄດ້ເດີນທາງມາບ້ານເນາະພີ່ນ້ອງເນາະ, ເດີນທາງເພື່ອມາຂຶ້ນບ້ານໃໝ່ນີ້ແຫຼະເນາະ. ກະການຂຶ້ນບ້ານໃໝ່ຂອງນ້ອງແຕນະ ກະຈະເລືອກເອົາ 2 ວັນເດີພີ່ນ້ອງເດີ. ໃນວັນໃດວັນໜຶ່ງນີ້ແຫຼະ ບໍ່ 26 ກະ 29 ເນາະ. ບາງທີນ້ອງແຕເດີນທາງມາຮອດມື້ນີ້ ກະອາດຈະຂຶ້ນໃນວັນທີ 26 ນັ້ນແຫຼະເນາະພີ່ນ້ອງເນາະ. ຄືການຂຶ້ນບ້ານຂອງນ້ອງແຕນີ້ກະຈະຂຶ້ນແບບລຽບງ່າຍເດີພີ່ນ້ອງ, ກະມີແຕ່ວ່າແຕ່ງຂັນຫ້າ ທູບທຽນເນາະພີ່ນ້ອງເນາະ ຂອບເຈົ້າຖິ່ນເຈົ້າຖານ ເພາະວ່າເຮົາກະບໍ່ມີງົບແບບວ່າຊິຫາພີ່ຫານ້ອງມາເຕົ້າໂຮມ ຫຼືວ່າມາຊຸມແຊວກັນຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເຮົາບໍ່ມີງົບໃນຈຳນວນນັ້ນ ກະມີແຕ່ວ່າແຕ່ງຂັນຫ້າຂຶ້ນ ເວົ້າສິ່ງໃດທີ່ມັນດີໆຫັ້ນແຫຼະເນາະພີ່ນ້ອງເນາະ. ຄືເຮືອນຊານນີ້ມັນດີຢູ່ແລ້ວ ມັນຂຶ້ນກັບເຮົາ ການພູດການຈາ ເຮົາກະເວົ້າເອົາແຕ່ສິ່ງດີໆ. ຫຼັງຈາກທີ່ຂຶ້ນກະເປັນເຮືອນຄ້ຳເຮືອນຄູນ ຢູ່ແລ້ວຢູ່ຊົມກິນເຢັນ ຮັ່ງມີເງິນທອງ ມັນກະໂອເຄແລ້ວເນາະພີ່ນ້ອງ ປະມານນີ້ແຫຼະ. ເອົາ ພີ່ນ້ອງ ກະຫຼັງຈາກທີ່ວ່ານ້ອງແຕຈະເດີນທາງມາມື້ນີ້ ບ່າວແອນກະນີ້ແຫຼະ ຕຽມໄປຊື້ຂອງໃຫ້ມັນເສັດສິ້ນຊະ ເພາະວ່າມື້ວານນີ້ກະ ຫຼັງຈາກທີ່ຊື້ມາມັນກະຍັງບໍ່ຄົບທຸກຢ່າງຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າບ່າວແອນເອົາມາເທື່ອລະເລັກເທື່ອລະໜ້ອຍເນາະພີ່ນ້ອງເນາະ, ແຕ່ວ່າມື້ນີ້ຕ້ອງເອົາມາໃຫ້ມັນຄົບທຸກຢ່າງເນາະພີ່ນ້ອງເນາະ. ດຽວບ່າວແອນຈະອ່ານສະໝຸດບ່າວແອນກ່ອນ ສິ່ງໃດທີ່ຍັງບໍ່ທັນໄດ້ຄົບຫັ້ນແຫຼະເນາະພີ່ນ້ອງເນາະ. ກະຄືສິ່ງທີ່ຍັງບໍ່ທັນຄົບນີ້ກະຍັງບໍ່ຫຼາຍເນາະພີ່ນ້ອງເນາະ, ສິ່ງທີ່ຍັງບໍ່ຄົບນີ້ ດຽວຊິອ່ານສະໝຸດບ່າວແອນກ່ອນເນາະ. ນີ້ແຫຼະ ສິ່ງທີ່ຍັງບໍ່ທັນຄົບນີ້ກະມີແຕ່ກຸນແຈ, ໄຂ່, ໝີ່, ປາກະປ໋ອງເນາະພີ່ນ້ອງເນາະ, ສຽມຈົກ, ແຟັບສະບູທີ່ຍັງບໍ່ທັນຄົບເນາະພີ່ນ້ອງ, ໝອນ, ຊັ້ນວາງຖ້ວຍ, ຈົກ, ສຽມ, ຖັງ, ກະຕິກໃສ່ນ້ຳກ້ອນເນາະພີ່ນ້ອງເນາະ, ກະຕ່າຖັງເສື້ອຜ້າ, ໝອນ, ຄຸຫາບ, ເຕົາເນາະພີ່ນ້ອງເນາະ, ແລ້ວກະເຂົ້າສານເນາະພີ່ນ້ອງເນາະ. ຍັງສ່ຳນີ້ແຫຼະ ທຸກສິ່ງທຸກຢ່າງ ຖືວ່າຢ່າງອື່ນນະ ຖືວ່າຄົບເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ເອົາ ກ່ອນອື່ນບ່າວແອນກໍຂໍຂອບບຸນຂອບຄຸນໄປຍັງທາງແມ່ນາເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ແມ່ນາເພິ່ນຈົ່ງມີແຕ່ສຸຂະພາບເຂັ້ມແຂງ ແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວທາງແມ່ນາຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່. ເອົາ ແລະທີ່ສຳຄັນກະສິ່ງທີ່ຂາດບໍ່ໄດ້ກະຄື ຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທີ່ຄອຍເຂົ້າມາກົດຕິດຕາມ, ຄອຍກົດໄລກົດແຊ, ຄອຍເບິ່ງໂຄສະນາໃຫ້ບ່າວແອນ, ກະຂໍໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ, ຄອບຄົວພໍ່ແມ່ພີ່ນ້ອງ FC ກະຂໍໃຫ້ລ່ຳໃຫ້ລວຍ, ເຮັດໜ້າທີ່ການງານໃດກະຂໍໃຫ້ມີຄວາມປະສົບຜົນສຳເລັດນະ. ສາທຸ ພີ່ນ້ອງເອີຍ. ເອົາ ກະປະມານນີ້ແຫຼະເດີພີ່ນ້ອງເອີຍ, ບ່າວແອນກະຈະໄດ້ເດີນທາງໄປຊື້ເຄື່ອງຊື້ຂອງ, ສິ່ງໃດທີ່ມັນບໍ່ຄົບກະຈະໃຫ້ມັນຄົບມື້ນີ້ແຫຼະເນາະ. ຫຼັງຈາກໄປຊື້ມາແລ້ວ ບ່າວແອນກະຈະຂົນໄປບາດດຽວເນາະພີ່ນ້ອງເນາະ, ບ່າວແອນຈະໃຫ້ຫຼານເອົາໃສ່ຊາເລ້ງໄປເນາະ. ກະຈັກຍາມໃດຊິໄດ້ມີລົດໃຫຍ່ນຳໝູ່, ວ່າມີລົດໃຫຍ່ນີ້ກະຄືຊິສະດວກສະບາຍເນາະພີ່ນ້ອງເນາະ. ນອກຈາກວ່າເຮົາຊິຖືກລາງວັນທີໜຶ່ງເນາະພີ່ນ້ອງເນາະ, ຈັ່ງຊິໄດ້ລົດຫຼາຍລາງ, ໂດຍສະເພາະເງິນຢູທູບນີ້ ຖ້າທີ່ບ່າວແອນຄິດແລ້ວຄືຊິບໍ່ໄດ້ນຳໝູ່ດອກເນາະພີ່ນ້ອງເນາະ. ກະຊັ້ນກະຊິພາພໍ່ແມ່ພີ່ນ້ອງ FC ໄປຊື້ເຄື່ອງໃຫ້ມັນຄົບກ່ອນເນາະພີ່ນ້ອງ. ເອົາ ກະຊັ້ນກະໄປເລີຍພີ່ນ້ອງເອີຍ. ຮ້ານເກົ່າຮ້ານເດີມຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ກະຊິເອົາໃຫ້ມັນຄົບໄດ໋ເນາະພີ່ນ້ອງເນາະ. ນີ້ແຫຼະລາຍການທີ່ຍັງບໍ່ທັນໄດ້ເນາະ, ສ່ວນໂຕໃດທີ່ໄດ້ນີ້ ບ່າວແອນຈະຕິກອອກ ຕິກອອກເນາະພີ່ນ້ອງເນາະ, ຈະຕິກອອກໄປ. ສ່ວນວ່າໂຕໃດທີ່ຍັງບໍ່ທັນໄດ້ກະຈະຢູ່ໃນນີ້ແຫຼະເນາະ. ດຽວບ່າວແອນກະຈະເບິ່ງຕາມສະໝຸດນີ້ແຫຼະເນາະພີ່ນ້ອງເນາະ. ດຽວຊິເບິ່ງກ່ອນພີ່ນ້ອງເອີຍ ວ່າໂຕໃດແດ່ທີ່ຍັງຂາດ ກະຈະເອົາໃຫ້ມັນຄົບເລີຍຫັ້ນນະ. ອັນນີ້ທາງແມ່ລາວກະກຳລັງເອົາໃຫ້ເນາະ. ຄືຮ້ານລາວນີ້ພໍຫຼຸດລາວກໍຫຼຸດໄດ໋ພີ່ນ້ອງເອີຍ. ບໍ່ແມ່ນວ່າລາວບໍ່ຫຼຸດ, ພໍຫຼຸດລາວກໍຫຼຸດໃຫ້ເລີຍ. ມື້ນີ້ໜ້າຈະເອົາຊຽມແດ່, ຊຽມໄປຊີ້ນີ້ຈະຄຸນນະພາບດີພີ່ນ້ອງເອີຍ. ໂຕສັ້ນໆກວ່ານີ້ບໍ່ມີບໍ່? ສັ້ນປະມານນີ້ນະ. ແບບວ່າຢາກໃຫ້ມັນຫວິດບ່ອນເຮົາຍວກນ້ຳຫັ້ນນະ, ເວລາທີ່ເຮົາຕັ້ງຢ້ານມັນບໍ່ຫວິດອັນນີ້. ເອົາຊຽມເນາະພີ່ນ້ອງ, ຊຽມແລ້ວກະຈົກນຳແດ່, ຊຽມຈົກຊວານຫັ້ນແຫຼະພີ່ນ້ອງເອີຍ, ຖືວ່າເອົາຄົບເບິດນຳມື້ນີ້. ນີ້ ອຸປະກອນຂອງເຮົາຊິເອົາມື້ນີ້ກະມີຈອບ ມີຊວານ ມີຊຽມ. ບໍ່ຮູ້ໄປທາງໃດ. ຈົກ ພີ່ນ້ອງເອີຍ, ດຽວເບິ່ງຈົກກ່ອນ, ດຽວໃຫ້ທາງແມ່ລາວຫາໃຫ້. ບໍ່ເຫັນຈົກຫັ້ນນະ, ສ່ວນພ້າບ່າວແອນຊື້ໄປແລ້ວ. ເອົາ ພີ່ນ້ອງເອີຍ ກະເບິ່ງທີ່ມັນຫວິດຫັ້ນແຫຼະ, ຫວິດບ່ອນຍວກນ້ຳເນາະພີ່ນ້ອງ. ຖ້າວ່າເຮົາໃຫຍ່ຫຼາຍ ມັນກະຈະສູງກວ່າບ່ອນທີ່ເຮົາຈະເອົາໄປຍວກນ້ຳນັ້ນແຫຼະ. ມີແຕ່ວ່າເອົາໂຕທີ່ມັນນ້ອຍກວ່ານີ້ແຫຼະ. ແລ້ວກະເອົາກະຕ່າໃສ່ເສື້ອມາໃຫ້ນີ້ໄດ້ໄໝ? ເອົາມາແລ້ວກະຖິ້ມລົງນີ້. ເອົາສ່ຳນີ້ແຫຼະພີ່ນ້ອງເອີຍ, ມັນຈັ່ງໄດ້ນ້ຳຫຼາຍ. ສ່ວນໂຕນີ້ມັນຊິນ້ອຍເກີນໄປ. ສ່ວນໂຕນີ້ກະຊິເອົາຄືນໃຫ້ແມ່ລາວ, ໂຕນີ້ມັນໃຫຍ່ເກີນໄປຫັ້ນນະ. ນີ້ແຫຼະ. ນີ້ແຫຼະ ພ້າມັນເນາະ, ໂຕນີ້ແມ່ນລະຫວາ? ບໍ່ໄດ້ ບໍ່ໄດ້ ບໍ່ແມ່ນພ້າມັນ. ແລ້ວກະເອົາກະຕ່າໃສ່ເຄື່ອງໃຫ້ແດ່ເດີແມ່. ກະຕ່າໃສ່ເຄື່ອງຕົວໃດ? ແມ່ນ ແລ້ວກະໝອນ ແລ້ວກະກະຕິກນຳ. ດຽວຊິເອົາປອດລົງບ່ອນດຽວກັນນີ້ແຫຼະມື້ນີ້ ຊິມັດໃສ່ທ້າຍລົດ. ໝອນໝູນນະ ໝອນ. ເອົາຈັກໜ່ວຍ? ເອົາ ມັນເປັນຊຸດບໍ່? ມັນເປັນແພັກ ຕົວນີ້ກໍມີ. ເອົາຕົວເປັນແພັກນີ້ແຫຼະ. ແພັກເລີຍ. ແລ້ວກະຫຍັງອີກ? ແລ້ວກະກະຕ່າໃສ່ເຄື່ອງ. ກະຕ່າໃສ່ເຄື່ອງ. ເອົາຕົວນີ້ບໍ່? ເອົາໂຕທີ່ໃຫຍ່ກວ່ານີ້ມີບໍ່? ໃຫຍ່ກວ່ານີ້. ນີ້ແຫຼະ ໂຕຂີ້ໂຕນີ້ແຫຼະ. ເອົາຈັກໜ່ວຍ? ເອົາໜ່ວຍໜຶ່ງ. ລົ້ມບໍ່ເນາະກະຖັງ ຖິ້ມລົງກະຖັງເລີຍ. ຂ້ອຍຢ້ານມັນ ຄັນບໍ່ມີອັນນີ້ລະຊິໄດ້ຢູ່. ອັນນີ້ຕັ້ງໃສ່ທາງກາງເອົາບໍ່? ຕັ້ງໃສ່ທາງ ລອງເບິ່ງ ລອງເບິ່ງຫັ້ນນະ. ແຕ່ວ່າຊິຖິ້ມລົງ ຖິ້ມລົງ ຍັງຊິເອົາຂອງມັນຄົບແລ້ວມື້ນີ້. ເອົາກະຕິກນ້ຳຖິ້ມລົງນີ້ພ້ອມແມ່. ລົ້ມເດີ. ໂອ້ ບໍ່ລົ້ມ ບໍ່ລົ້ມພີ່ນ້ອງເອີຍ. ໄດ້ຢູ່. ແລ້ວກະຕິກເອົາຕົວໃດ? ເອົາຕົວນີ້ກໍໄດ້ນີ້ ຕົວນີ້ ຕົວນີ້ ຕົວນີ້. ແມ່ນ. 75,000. ຖິ້ມລົງເລີຍ ດຽວລະຈັ່ງລວມກັນ. ໂອ້ ບໍ່ລົ້ມເນາະ. ບໍ່ລົ້ມ. ເອົາກະຕ່າມາທາງໜ້າກໍໄດ້ ດຽວ ນັ້ນກໍໄດ້ເບິ່ງ. ເພາະວ່າເຮົາຊິມັດໃສ່ທ້າຍລົດຫັ້ນນະ. ມັດບໍ່? ຢ້ານວ່າອັນຫິ້ວເຊືອກເອົາແລ້ວຫິ້ວໃສ່ຕັ້ງໃສ່ເສົານີ້ ຈັບໃສ່ເສົານີ້ບໍ່ໄດ້ບໍ່? ເຮົາຍັງຊິໄປຊື້ມາມ່າ ປາກະປ໋ອງ ໄຂ່ ຍັງຫຼາຍຢ່າງຢູ່ນະ. ດຽວເອົາໂຕນີ້ອອກກໍໄດ້ແມ່ ໂຕນີ້ອອກ. ດຽວເຮົາຊິເອົາໄປທາງໜ້າ ແລະໂຕອື່ນນະ ສິ່ງໃດທີ່ມາຖິ້ມລົງຫັ້ນໄດ້ ຖິ້ມລົງຫັ້ນເລີຍນະ. ນີ້ ເອົາກະຕິກລົງກ່ອນບໍ່? ດຽວເຮົາຈີກອອກບໍ່? ຮະ? ໂຕນີ້ຮະ ນະ ຕັດເຄິ່ງ ມັນບໍ່ເປື້ອນດອກ. ດຽວໃສ່ຖົງຢາງໃຫ້ເພິ່ນກໍໄດ້ຊະ. FC ເພິ່ນຊິວ່າຈັ່ງໃດ ໂອ້ ບ່າວແອນເຮັດຂອງນ້ອງເປື້ອນເບິດເລີຍວ່າ. ດຽວໃຫ້ແມ່ລາວໃສ່ຖົງຢາງໃຫ້ພີ່ນ້ອງເອີຍ ເພາະວ່າມັນອັນນັ້ນຫັ້ນແຫຼະພີ່ນ້ອງ. ດຽວໃຫ້ແມ່ລາວໃສ່ຖົງຢາງໃຫ້. ດຽວໃສ່ຖົງຢາງກ່ອນ ຈະພະຍາຍາມໃຫ້ມັນໄດ້ຫຼາຍໆຫັ້ນນະມື້ນີ້. ຢາກໃຫ້ມັນຫວິດ ມັນຈັ່ງ ດຽວຈະໃຫ້ລາວໃສ່ຖົງຢາງໃຫ້. ໂຕນີ້ຈະເອົາໄປທາງໜ້າ ສ່ວນແມ່ນວ່າຈົກສຽມ ເອົາລົງນີ້ກໍໄດ້ບໍ່? ເອົາລົງນີ້ໄດ້. ເອົາລົງທາງພື້ນມັນເນາະ. ແມ່ນ. ດຽວເອົາມາໃສ່ເຮົາເລີຍ ເອົາຈົກພ້ອມ. ໃຊ້ຈົກ ຫາບໍ່ເຫັນຈົກ ຈົກ. ໂອເຄ ດຽວເອົາມາໃສ່ນີ້ເລີຍ ແລ້ວກໍໄລ່ລາຄາເລີຍຫັ້ນນະ. ເບິ່ງ ເບິ່ງສະໝຸດກ່ອນ ໂຕໃດທີ່ມັນຍັງບໍ່ຄົບ. ໝອນເນາະ ເອົາແລ້ວ ກະຕ່າໃສ່ເສື້ອຜ້າ ກະຕິກນ້ຳ ຈົກ ສຽມ ຊວານ ຖືວ່າເອົາໝົດແລ້ວ. ຖັງໜຶ່ງ 110,000. ຈົກ ສຽມ ຊວານ ກະຕິກນະ ໝອນເອົາແລ້ວ 70. ສາດທັບເອົາແລ້ວ ຊັ້ນວາງຂອງ ດຽວອັນ ຊັ້ນວາງຖ້ວຍ ດຽວເອົາຕາມຫຼັງ ຫຼັງຈາກທີ່ນ້ອງເພິ່ນມາກ່ອນພີ່ນ້ອງເອີຍ. ດຽວມື້ໜ້າຊື້ໃຫ້. ກະຕ່າ ຄຸຫາບ ໂອ້ ຄຸຫາບ ເອົາຄຸຫາບນຳແມ່ ເອົາຄຸຫາບໂຕເບີນ້ອຍນັ້ນແຫຼະ. ດຽວເອົາຄຸຫາບນຳ ເອົາໂຕທີ່ມັນໃຫຍ່ຂຶ້ນກວ່ານີ້ ເອົາເບີທາງລຸ່ມນີ້ນະ. ແມ່ນ ພໍໄດ້ໃຫ້ນ້ອງເພິ່ນຫິ້ວນ້ຳຫົດຕົ້ນໄມ້. ໂຕນີ້ແຫຼະ ໂອເຄແລ້ວທຳນີ້. ໄມ້ກະດ້າມຍັງບໍ່ມາເນາະ. ໄມ້ກະດ້າມຍັງບໍ່ມາ ປັກເຊຍັງບໍ່ມາ. ຖືວ່າຄົບແລ້ວພີ່ນ້ອງເອີຍ ບາດນີ້ ຖືວ່າໄດ້ຄົບ. ໂຕນີ້ດຽວເອົາໃສ່ກະຕ່າຂ້າງໜ້າກໍໄດ້ເນາະ. ເອົາສົບລົງໃສ່ກັນຫັ້ນແຫຼະ. ດຽວໃຫ້ແມ່ລາວໄລ່ເງິນກ່ອນບາດນີ້. ເບິດບໍ່? ແມ່ນ ໜ້າຊິເບິດແລ້ວ. ພໍດີ 570,000. 570,000 ໄດ້ພີ່ນ້ອງເອີຍ ມື້ນີ້. ໂອ້ ຖືວ່າເບິດຫຼາຍເຕີບອີກມື້ນີ້ກໍໄດ້. ລວມໆແລ້ວນີ້ກໍເບິດຫຼາຍເຕີບ. ວານນີ້ກໍເບິດ ສອງມື້ຊື້ໄປກໍ 2 ລ້ານ 2 ເກືອບ 2 ລ້ານ 3 ເນາະພີ່ນ້ອງ. ລວມໆແລ້ວກໍຕອນນີ້ຫາກໍເບິດໄປ 2 ລ້ານ 8 2 ລ້ານ 9 ແລ້ວ ເວົ້າງ່າຍກໍໄດ້. ຄືຊື້ໝາກພິກແປ້ງນົວພັດ ໂຕນ້ອຍໆຫັ້ນ ບ່າວແອນຊື້ແຍກບ່ອນຫາ ບ່າວແອນກະໄລ່ລວມກັນກະເບິດ 2 ລ້ານປາຍໆຫັ້ນແຫຼະເນາະພີ່ນ້ອງ. ກະເກືອບ 2 ລ້ານ 3 ເນາະ ເວົ້າງ່າຍໆ ກໍວານນີ້ ກໍມື້ນີ້ກໍ 570,000 ເນາະ ກໍພໍດີ 3 ລ້ານແລ້ວ ເວົ້າງ່າຍໆ ກໍໄດ້ ຍັງບໍ່ໄດ້ຄົບໄດ໋ນີ້ ຍັງພວກອັນມາມ່າ ປາກະປ໋ອງ ເຂົ້າສານອີກເນາະ ຖືວ່າຍັງຫຼາຍເຕີບພີ່ນ້ອງເອີຍ ດຽວຈ່າຍເງິນໃຫ້ເພິ່ນກ່ອນ ເຮົາມີສາຍຮັດ ເຮົາເອົາຂຶ້ນຮັດໃສ່ເບາະລົດໄດ້ນີ້ນະ ເອົາທາງຂວາງໄດ້ບໍ່ແມ່ ໃຫ້ມັນວິດລົງຫັ້ນນະ ເອົາໝອນຫັ້ນນະ ໝອນ ໝອນທາງຂວາງເອົາບໍ່? ແມ່ນໆໆ ເຮົາເຮັດຊີ້ແຫຼະນີ້ ໝອນເອົາລົງທາງເປບໍ່ວິດເນາະ ໄດ້ຢູ່ ດຽວ ໄດ້ຢູ່ ມັດແລ້ວນີ້ ຫຼຸດແລ້ວບໍ່ນີ້ ຫຼຸດໄດ້ເທົ່ານີ້ບໍ່? ເອົານຳໄປ 550,000 ກໍໄດ້ ເອົາ ພີ່ນ້ອງເອີຍ ດຽວມັດເຄື່ອງອີກກ່ອນ ດຽວຊິມັດໃຫ້ເບິ່ງແຫຼະ ມັນຊິອອກມາເປັນແບບໃດພີ່ນ້ອງ. ເອົາ ນີ້ແຫຼະພີ່ນ້ອງເອີຍ ຫຼັງຈາກທີ່ຮັດອອກມາກະຈະໄດ້ປະມານນີ້ແຫຼະ ນີ້ແຫຼະພີ່ນ້ອງເອີຍ ມັນບໍ່ເປັນຫຍັງດອກພີ່ນ້ອງເອີຍ ມັນອ່ອນ ດຽວມັນໂຍບລົງ ຫຼັງຈາກທີ່ເຮົາເອົາລົງມັນກະເບັງຂຶ້ນອີກເນາະ ຍັງຊິມີພວກມາມ່າ ປາກະປ໋ອງ ໄຂ່ເນາະພີ່ນ້ອງເນາະ. ມື້ນີ້ຖືວ່າ ສ່ວນກະຕິກນ້ຳແຂງອັນນັ້ນຢູ່ໃນນີ້ ຈົກ ສຽມ ຈອບຢູ່ໃນນີ້ເບິດພີ່ນ້ອງເອີຍ ແລ້ວກະຄຸຫາບນີ້ກໍໄດ້ແລ້ວພີ່ນ້ອງ ຖືວ່າເບິດໄປມື້ນີ້ 550,000 ເນາະພີ່ນ້ອງເນາະ. ດຽວໄປຊື້ຕໍ່ອີກພຸ້ນແຫຼະ ຢູ່ຮ້ານຖັດໄປພີ່ນ້ອງ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດຮ້ານຖັດໄປທີ່ເຮົາຊິຊື້ອີກແລ້ວເນາະ ຊື້ພວກມາມ່າ ປາກະປ໋ອງເນາະພີ່ນ້ອງເນາະ. ນີ້ແຫຼະ ດຽວຊື້ເອົາໃຫ້ມັນຄົບກ່ອນມື້ນີ້. ໄປເອົາກາດິສັນສອງແກ້ວໃຫ້ກ່ອນແດ່ ກາດິສັນສອງ ລົງກາດິສັນສອງແກ້ວ. ຕົວໃຫຍ່ ບໍ່? ຫຍັງ? ເອີ ບໍ່. 60 150,000 65 130,000 ພໍດີ 305,000. 305,000 ບໍ່ຫຼຸດໃຫ້ບໍ່ 5,000 ນະ? ລູກຄ້າຂາປະຈຳເດ້ນີ້. ເອີ ແມ່ນບໍ່? 300,000 ເນາະອ້າຍ. ອ້າວ ກຳໄລມັນ 5,000 ໃຫ້ມາ 5,000. ເອົາບໍ່ 5,000 ຫຼຸດແລ້ວຫວາ? ໄດ້ ອີ ກຳໄລມັນ 5,000 ບໍ່ໄດ້ທຶນປານນີ້ ທຶນອີກ. ໂອ້ຍ ໄດ້ກຳໄລແລ້ວ ອັນນີ້ກໍໄດ້. ຊື້ເຮົາຕິ ນີ້ເດ້ 5,000 ນີ້ ດຽວຫຼຸດໃຫ້. ກຳໄລ ກຳໄລ. ຊື້ນຳຢູ່ທຸກມື້. ເອີ ຕ້ອງເອົາກຳໄລແດ່ ກິນທຸກມື້. ເອົາ ພີ່ນ້ອງເອີຍ ຕົວນີ້ກໍແມ່ນຕົວນີ້ ກໍຖືວ່າເບິດໄປແລ້ວ ມື້ນີ້ 800,000 ປາຍ ເກືອບຮອດລ້ານ ພີ່ນ້ອງເອີຍ. 800,000 ປາຍ ເກືອບຮອດລ້ານ ມື້ນີ້ກໍໄດ້. ເອົາ ນີ້ແຫຼະພີ່ນ້ອງເອີຍ ກໍຫຼັງຈາກທີ່ບ່າວແອນຊື້ແລ້ວ ກໍຖືວ່າ ໂອ້ ເຕັມລົດພີ່ນ້ອງເອີຍ. ເຕັມລົດບ່າວແອນເລີຍມື້ນີ້ ກໍລວມໆແລ້ວບ່າວແອນຊື້ມື້ນີ້ມາເບິດຢູ່ 800,000 ປາຍເນາະພີ່ນ້ອງເນາະ. ຄົບແລ້ວ ຍັງແຕ່ເຂົ້າສານບັດນີ້ພີ່ນ້ອງເອີຍ. ສິ່ງທີ່ຂາດກໍຍັງເຂົ້າສານກັບເຕົາ. ລວມແລ້ວກໍເບິດໄປແລ້ວເດ້ 3 ລ້ານປາຍແລ້ວພີ່ນ້ອງ. ຊື້ຂອງໃຫ້ນ້ອງແຕນີ້ ຂອງມັນແພງ ມີແຕ່ແນວແພງໆ ຂະໜາດເຮົາມາເອົາຢູ່ຮ້ານຂາຍສົ່ງເລີຍພີ່ນ້ອງ. ຖ້າວ່າເຮົາເອົາຢູ່ຮ້ານແບບ ຂາຍແບບຂອງຊຳທຳມະດານີ້ຊິແພງກວ່ານີ້ ແຕ່ວ່າອັນນີ້ເຮົາເອົາຮ້ານຂາຍສົ່ງກໍຍັງຖືວ່າແພງ ແຕ່ກໍມັນກໍຊິຫຼຸດລື່ນກັນປະມານຢ່າງລະ 4-5 ພັນນີ້ແຫຼະ ເວົ້າງ່າຍໆກະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈເດີ ທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ສຳລັບຄລິບນີ້ກໍຂໍໂຕຈົບຄລິບກ່ອນພີ່ນ້ອງເອີຍ ວ່າພໍ້